ວງ ເປີດງານມະຫະກຳກິລາແຫ່ງຊາດຄັ້ງທີ 11 ຢ່າງເປັນທາງການ. ງານມະຫະກຳກິລາແຫ່ງຊາດຄັ້ງທີ 11 ຫຼື ຊຽງຂວາງເກມ 2022 ໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 13 ທັນວາ 2022 ໃຫ້ກຽດເຂົ້າຮ່ວມມີພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ, ມີບັນດາການນຳຂັ້ນສູນກາງ ແລະ ທ້ອງຖິ່ນ, ຄະນະນັກກິລາ, ລວມເຖິງມວນຊົນທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໄດ້ກ່າວເປີດງານມະຫະກຳກິລາແຫ່ງຊາດຄັ້ງທີ 11 ຢ່າງເປັນທາງການ, ໂດຍໄດ້ສະແດງຄວາມຊົມເຊີຍຕໍ່ການຫ້າງຫາກະກຽມຄວາມພ້ອມທຸກໆດ້ານຂອງເຈົ້າພາບ ແລະ ຄະນະຮັບຜິດຊອບ, ຊົມເຊີຍທຸກພາກສ່ວນທີ່ສົ່ງນັກກິລາເຂົ້າຮ່ວມແຂ່ງຂັນຢ່າງຕັ້ງໜ້າ ແລະ ມີຄວາມຮັບຜິດຊອບສູງ, ພ້ອມທັງເຊື່ອໝັ້ນວ່າງານມະຫະກຳກິລາແຫ່ງຊາດຄັ້ງນີ້ ເປັນການເສີມຂະຫຍາຍຄວາມສາມັກຄີ ແລະ ຄວາມເປັນປຶກແຜ່ນແໜ້ນໜາຂອງປວງຊົນລາວທັງຊາດ. ຂະນະທີ່ທ່ານ ບຸນຈັນ ສີວົງພັນ ເຈົ້າແຂວງແຂວງຊຽງຂວາງໄດ້ລາຍງານວ່າ ງານມະຫະກຳກິລາແຫ່ງຊາດຄັ້ງນີ້ແມ່ນການແຂ່ງຂັນກິລາຫຼາຍປະເພດຮ່ວມກັນ, ປະກອບມີໝວດກິລາສາກົນ ແລະ ກິລາພື້ນເມືອງ ເພື່ອຊຸກຍູ້ຂະບວນການກິລາກາຍະກຳຢູ່ພາຍໃນປະເທດ, ທັງເປັນການປຸກລະດົມສົ່ງເສີມມະຫາຊົນເຂົ້າຮ່ວມຢ່າງກວ້າງຂວາງ, ແນໃສ່ເສີມສ້າງສຸຂະພາບ, ມິດຕະພາບ, ການພັດທະນາ, ການຮ່ວມມື ແລະ ຄວາມສາມັກຄີເປັນປຶກແຜ່ນຂອງປວງຊົນລາວທັງຊາດ, ປຸກລະດົມຊາວໜຸ່ມ, ເຍົາວະຊົນ, ນັກຮຽນ, ນັກສຶກສາ ໃຫ້ມີສ່ວນຮ່ວມໃນຂະບວນການຫຼິ້ນກິລາ ແລະ ແຂ່ງຂັນກິລາປະເພດຕ່າງໆ ເພື່ອຫ່າງໄກສິ່ງເສບຕິດ ແລະ ປາກົດການຫຍໍ້ທໍ້ຕ່າງໆ, ທັງເປັນການຝຶກຝົນຮ່າງກາຍ ແລະ ຈິດໃຈເບີກບານເຂັ້ມແຂງ, ກຽມພ້ອມສືບທອດມູນເຊື້ອພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ງານມະຫະກຳກິລາແຫ່ງຊາດຄັ້ງທີ 11 ນີ້ ແຂ່ງຂັນທັງໝົດ 25 ປະເພດກິລາຄື ຍິງປືນ, ລອຍນ້ຳ, ບານບ້ວງ, ເທຄວັນໂດ, ໝາກແລ້, ຍິງທະນູ, ໜ້າເກັກ, ແລ່ນລານ, ມວຍສາກົນ, ໝາກເສິກ, ປັນຈັກສີລັດ, ມວຍປ້ຳ, ຄາຣາເຕໂດ, ກະຕໍ້ຊິນລອນ, ບານເຕະ, ໝາກຂ່າງ, ເປຕັງ, ກອຟ, ດອກປີກໄກ່, ເທັນນິສ, ລົດຖີບ, ປິງປອງ, ມວຍລາວ, ຢູໂດ ແລະ ວູຊູ ແລະ ມີນັກກິລາ 3,093 ຄົນ ຈາກ 17 ແຂວງ, ໜຶ່ງນະຄອນຫຼວງ ແລະ ສີ່ກະຊວງເປັນຕົ້ນ ກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ, ກະຊວງພະລັງງານ ແລະ ບໍ່ແຮ່ ແລະ ກະຊວງສາທາລະນະສຸກ ເຂົ້າຮ່ວມຊິງຫຼຽນທັງໝົດ 2,598 ຫຼຽນ. ສຳລັບບາງປະເພດກິລາໄດ້ແຂ່ງຂັນມາແຕ່ວັນທີ 14 ພະຈິກ 2022 ຢູ່ທີ່ນະຄອນຫຼວງວຽງຈັນ, ສ່ວນຢູ່ແຂວງຊຽງຂວາງ ເລີ່ມມາແຕ່ວັນທີ 1 ທັນວາ 2022 ແລະ ມາຮອດວັນທີ 13 ທັນວາ 2022 ມີ 11 ປະເພດກິລາສຳເລັດແລ້ວຄື ກິລາລອຍນ້ຳ, ແລ່ນລານ, ເທຄວັນໂດ, ມວຍປ້ຳ, ຍິງທະນູ, ຍິງໜ້າເກັກ, ຄາຣາເຕໂດ, ໝາກເສິກ, ບານບ້ວງ, ປັນຈັກສີລັດ, ມວຍສາກົນ ແລະ ໝາກແລ້ ແລະ ຈະດຳເນີນໄປຈົນຮອດວັນທີ 22 ທັນວາ 2022 ຈຶ່ງຈະສຳເລັດລົງ.